ອງປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍໃນຄັ້ງນີ້, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ນຳໂດຍພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ແລະ ຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ນຳໂດຍທ່ານພົນເອກ ເຊເກ ຊອຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ, ຜູ້ແທນຂັ້ນສູງທັງສອງຝ່າຍໄດ້ປຶກສາຫາລືບັນຫາຕ່າງໆຮ່ວມກັນ ແລະ ດຳເນີນໄປດ້ວຍບັນຍາກາດທີ່ດີ, ມີໄມຕີຈິດມິດຕະພາບ ແລະ ມີຄວາມປີຕິຊື່ນຊົມເປັນຢ່າງຍິ່ງ ທີ່ເຫັນວ່າການຮ່ວມມືລະຫວ່າງສອງປະເທດລາວ-ຣັດເຊຍ ໄດ້ຮັບການເສີມຂະຫຍາຍເປັນກ້າວໆມາ, ໂດຍສະເພາະແມ່ນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມທັງຈະພ້ອມກັນສືບຕໍ່ເສີມຂະຫຍາຍການພົວພັນຮ່ວມມືສອງຝ່າຍ, ໂດຍສະເພາະທາງດ້ານວຽກງານປ້ອງກັນຄວາມສະຫງົບໃນຕໍ່ໜ້າ. ໂອກາດນີ້, ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ໄດ້ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງພັກ, ລັດຖະບານສະຫະພັນຣັດເຊຍ, ກໍຄືສະພາຄວາມໝັ້ນຄົງ, ອົງການຮັກສາຄວາມໝັ້ນຄົງ ແລະ ກະຊວງພາຍໃນແຫ່ງສະຫະພັນຣັດເຊຍ ທີ່ໄດ້ໃຫ້ການຮ່ວມມື, ຊ່ວຍເຫຼືອ ແລະ ສະໜັບສະໜູນກຳລັງປ້ອງກັນຄວາມສະຫງົບລາວດ້ວຍດີຕະຫຼອດມາ.